ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 12 ມິຖຸນາ 2025 ເປັນປະທານໂດຍສະຫາຍພັນເອກ ນາງ ນວນ ເທບພະວົງ ປະທານສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ, ໂດຍມີສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ ປະທານສະຫະພັນກຳມະບານລາວ, ສະຫາຍພົນຈັດຕະວາປະລິນຍາເອກ ຫູມພັນ ຜິວເຂັມພອນ ຮອງເລຂາຄະນະພັກ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີບັນດາສະຫາຍຄະນະພັກກະຊວງ, ກົມ, ອົງການ, ຕາງໜ້າຈາກສູນກາງສະຫະພັນກຳມະບານລາວ, ສະຫະພັນນັກຮົບເກົ່າ, ຜູ້ແທນກອງປະຊຸມ ແລະ ແຂກຮັບເຊີນເຂົ້າຮ່ວມ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການລາຍງານການເມືອງ, ການພັດທະນາກຳມະບານ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ເຊິ່ງໃນໄລຍະຜ່ານມາ, ຄະນະບໍລິຫານງານສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ ໄດ້ຕັ້ງໜ້າເອົາໃຈໃສ່ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງສູນກາງສະຫະພັນກຳມະບານລາວ ເຂົ້າສູ່ຂະບວນການຕົວຈິງຢ່າງເປັນຂະບວນຟົດຟື້ນ, ລວມເຖິງການປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ໄດ້ນຳພາ ແລະ ຊຸກຍູ້ພະນັກງານ, ສະມາຊິກກຳມະບານ, ກຳມະກອນເຄື່ອນໄຫວເຮັດໜ້າທີ່ວິຊາສະເພາະຕາມພາລະບົດບາດ, ໜ້າທີ່ຄວາມຮັບຜິດຊອບ ໃນການຈັດຕັ້ງຜັນຂະຫຍາຍ ສີ່ແຜນງານ, 41 ໂຄງການຂອງອົງຄະນະພັກກະຊວງ, ໂດຍສະເພາະແມ່ນໂຄງການຍົກສູງຄຸນນະພາບຂອງອົງການຈັດຕັ້ງກຳມະບານ ມີ 18 ວຽກ ແລະ ແປດຂະບວນການແຂ່ງຂັນ, ໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມທິດທາງແຜນການວຽກງານຂອງກະຊວງ ແລະ ຂອງກົມກອງຕົນເອງ ດ້ວຍວິທີການຫັນເປັນແຜນການ, ໂຄງການ, ແຜນວຽກລະອຽດ ເປັນຕົ້ນ ແມ່ນການປັບປຸງແບບແຜນວິທີເຮັດວຽກ, ສ້າງນິຕິກຳຕ່າງໆ ເພື່ອຮັບໃຊ້ແກ່ການປະຕິບັດໜ້າທີ່ວິຊາສະເພາະໃຫ້ຮັດກຸມ ແລະ ມີປະສິດທິຜົນ. ພ້ອມນີ້ໃນກອງປະຊຸມ, ສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ ຍັງໄດ້ຮັບການຍ້ອງຍໍຜົນງານການເຄື່ອນໄຫວວຽກງານກຳມະບານໃນ 5 ປີຜ່ານມາ ຈາກສູນກາງກຳມະບານລາວ, ເຊິ່ງສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ ໄດ້ຖືກຮັບຮອງເປັນສະຫະພັນກຳມະບານຫ້າເປັນເຈົ້າ ແລະ ໄດ້ຮັບທຸງໄຊ ພ້ອມຫຼຽນກາກຳມະບານ ໃຫ້ກຽດມອບໂດຍສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ ປະທານສະຫະພັນກຳມະບານລາວ ແລະ ບັນດາປະທານກໍໄດ້ພ້ອມກັນເປີດປ້າຍຄຳຂວັນ ສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບ ເປັນສະຫະພັນກຳມະບານຫ້າເປັນເຈົ້າ. ຈາກນັ້ນໃນກອງປະຊຸມ, ບັນດາຜູ້ເຂົ້າຮ່ວມຍັງໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກ ເອົາຄະນະບໍລິຫານງານສະຫະພັນກຳມະບານກະຊວງປ້ອງກັນຄວາມສະຫງົບຊຸດໃໝ່, ເຊິ່ງມີຜູ້ລົງສະໝັກ 11 ສະຫາຍ, ເລືອກເອົາເກົ້າສະຫາຍ. ຜ່ານການປ່ອນບັດເລືອກໄດ້ດັ່ງນີ້: ສະຫາຍພັນເອກ ນາງ ນວນ ເທບພະວົງ ເປັນປະທານ, ສະຫາຍພັນເອກ ບຸນທະວີ ວົງສູນທອນ ເປັນຮອງປະທານ, ສະຫາຍພັນໂທ ນາງ ຈັນທາ ທອງສະຫວັດ ເປັນຮອງປະທານ, ທັງເປັນປະທານກວດກາ ແລະ ອີກຫົກສະຫາຍເປັນຄະນະ.